ກະແຕ ກະແຕ ພໍໄດ້ກິນພີ່ນ້ອງ. ໂອ້ ບໍ່ ທີ່ເດີມ ສວນເຮົາ ໃກ້ສວນເຮົາ. ໂອເຄ ຊິກັບບ້ານກັນ. ໂອ້ ໂຕນີ້ເປັນ ສະບາຍດີໄວລຸ້ນເມກາທຸກຄົນເດີເນາະ. ເຫັນບໍ່ ມື້ນີ້ເຮົາເຂົ້າມາປ່າແລ້ວມາເຈີສິ່ງນີ້. ສິ່ງນີ້ກໍຄື ເຊື່ອວ່າຫຼາຍຄົນອາດຈະເຄີຍເຫັນເນາະ ຕາມທ້ອງຕະຫຼາດ ແຕ່ວ່າໂຕນີ້ບໍ່ແມ່ນໂຕນັ້ນເນາະ ຄືເງາະປ່ານັ້ນເອງເນາະ. ມັນຈະແຕກຕ່າງຈາກເງາະບ້ານກໍຄື ໂຕນີ້ ໝາກຂອງມັນຈະນ້ອຍກວ່າທີ່ເຂົາຂາຍກັນຕາມທ້ອງຕະຫຼາດ ແລ້ວກໍລົດຊາດຂອງມັນກໍຈະອອກ ໂຕນີ້ຈະອອກປ່ຽວໆໜ້ອຍໜຶ່ງ ປ່ຽວສົ້ມ ປ່ຽວຫວານເນາະ ຈະອອກສົ້ມຫວານນະ. ແຕ່ວ່າຖ້າຢູ່ໂຕຕະຫຼາດນີ້ຈະອອກຫວານໆເລີຍ. ນີ້ ແລ້ວກໍເວລາສຸກມາເນາະ ໂຕນີ້ເວລາສຸກມານີ້ຈະອອກສີແບບນີ້ເລີຍ. ນີ້ ມັນຊິບໍ່ແດງເນາະ ແຕ່ວ່າບາງຊະນິດມັນກໍຈະແດງ. ເງາະປ່າຈະມີສອງຊະນິດອີກເນາະ ໂຕໜຶ່ງມັນຈະອອກແດງໆເລີຍ ໂຕນີ້. ນີ້ ພີ່ນ້ອງ ໂອ້ຍ ໂຕນີ້ສຸກແລ້ວເນາະ ເຕັມ. ຕອນນີ້ເຮົາປີນຂຶ້ນມາຢູ່ຕົ້ນໄມ້ສູງໆ ເຫັນບໍ່? ນີ້ສວນຂອງເຮົາ ນີ້ ຄືມາຫາຢູ່ຫາກິນຕາມເຄີຍ ພີ່ນ້ອງເອີຍເນາະ. ຄືມື້ນີ້ເຮົາມາຍິງກະລອກ ຍິງກະລອກ ຍິງກະລອກ ແລ້ວກໍຊິເກັບໂຕນີ້ກັບໄປນຳ ແລ້ວກໍເຮົາກໍສ່ວນໜຶ່ງກໍແບ່ງໃຫ້ໂຕກະລອກກະແຕກິນໄດ້ ເຫັນບໍ່ນີ້? ນີ້ຄືສີມືຂອງໂຕຮອກ ໂຕແຕນ ກະແຕ ນີ້ ນີ້ຄືສີມືຂອງມັນ. ມີຫຼາຍ ມີຫຼາຍ ແລ້ວກໍເນື່ອງຈາກວ່າເຮົາປີນຂຶ້ນມາໂຕສູງໆເນາະ ຮູ້ສຶກວິນຫົວ. ນີ້ມັນມີສາມຕົ້ນນະ ແຕ່ວ່າເຮົາຂຶ້ນມາເລືອກຂຶ້ນຕົ້ນນີ້. ໂອເຄ ໂອເຄ ຊິເກັບກ່ອນ ຊິເກັບໄປຕ້ອນສາວຄູ. ຫຼັງຈາກເກັບເງາະແລ້ວກໍເຮົາກໍຊິລົງໄປເຝົ້າໂຕຮອກມາກິນໝາກນີ້ແຫຼະ. ຫວານພີ່ນ້ອງເອີຍ. ໂອ້ ພີ່ນ້ອງ ສູງບໍ່ສູງໃຫ້ມັນຮູ້ໄປ. ໂອ້ຍ ໂອ້ຍ ຕາລາຍແມ່ນບໍ່ພີ່ນ້ອງເອີຍ ນີ້ ສະອອນ ເງາະ ເງາະ ເດີນາງກິນເອົາແຮງໜ້ອຍໜຶ່ງ ກິນອີ່ມແລ້ວຈຶ່ງລົງໄປ ເນື່ອງຈາກວ່າຈຸດທີ່ເຮົາຂຶ້ນມັນສູງໂພດ ວິນຫົວພີ່ນ້ອງເອີຍ ວິນຫົວ ເຊັດປ້ອງກັນໄວ້ກ່ອນ ເອີຍ ຄືເຮົາບໍ່ໄດ້ເອົາກ້ອງມາມື້ນີ້ ເຮົາເອົາກ້ອງໂທລະສັບຖ່າຍ ກໍເລີຍວ່າລຳບາກໜ້ອຍໜຶ່ງພີ່ນ້ອງເອີຍ. ໂອ້ຍ ຊິກາຍເປັນເງາະປ່າຂອງຈິງແລ້ວນີ້. ໂອ້ ໂອເຄ ກິນກ່ອນ. ຊ່ວງນີ້ຜິວພັນກໍຈະອອກດຳໆເດ້ພີ່ນ້ອງເອີຍເນາະ ເຫັນບໍ່? ຕາກແດດຫຼາຍ ຕາກແດດເຮັດເຮືອນ ສ້າງບ້ານ ສ້າງບ້ານ ນີ້ພີ່ນ້ອງ. ໂອ້ ໂຕນີ້ເປັນ ເວລາມັນສຸກມາ ມັນຈະແຕກແບບນີ້ ແລ້ວກໍບີບເອົານີ້ ເຫັນບໍ່? ມັນບໍ່ຕ່າງຫຍັງກັບເງາະຢູ່ທີ່ເຂົາຂາຍກັນຢູ່ບ້ານເລີຍພີ່ນ້ອງ ເຫັນບໍ່? ໂອ້ ສົ້ມ. ໂອເຄ ເຮົາຊິເກັບເອົາຈັກເລັກຈັກນ້ອຍ ແລ້ວກໍຊິລົງໄປ ເພາະວ່າຕອນນີ້ກໍຮອດຍາມທີ່ກະຮອກກະແຕຊິມາກິນແລ້ວນະ. ນີ້ ໜີບໍ່ພົ້ນເນາະ ໜີບໍ່ພົ້ນທີ່ເຮົາຊິຫາອາຫານໄປນຳ ແລ້ວກໍຫວັງວ່າ ເວົ້າແຕ່ລະຄລິບ ເວົ້າແຕ່ລະຄລິບເນາະ ຫວັງວ່າຊິເຂົ້າໃຈວິຖີຊີວິດແບບນີ້ເນາະ. ຫຼາຍຄົນບໍ່ເຄີຍໃຊ້ຊີວິດ ຫຼືວ່າບໍ່ເຄີຍຜ່ານຊີວິດແບບນີ້ ກໍອາດຈະບໍ່ເຂົ້າໃຈເລື່ອງການຍິງຮອກຍິງແຕແມ່ນຫຍັງ ກໍເປັນເລື່ອງທຳມະດາພີ່ນ້ອງເອີຍເນາະ. ມັນກໍເຮົາສາມາດຫາກິນໄດ້ຢູ່ແລ້ວນະ. ໂອເຄ ເກັບໂຕນີ້ກ່ອນໜ້ອຍໜຶ່ງນະ. ທຸກຄົນ ຕອນນີ້ເຮົາກໍລົງມາແລ້ວ ລົງມາຢູ່ດິນພີ່ນ້ອງ. ນີ້ ໂອ້ຍ ເຕັມຖົງເຫັນບໍ່? ເງາະ ເງາະ ເອົາໄປຕ້ອນອາມ່າ ເອົາໄປຕ້ອນສຸຄູ. ໂອ້ ພີ້ ຕົ້ນອັນນີ້ ສູງ ພຸ້ນ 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 ສູງຂຶ້ນໄປ ມັນຄ່ອນຂ້າງສູງແລ້ວແຫຼະ ປະມານເກີນ 40 ແມັດ. ເຮົາກໍເກັບມາແບບນີ້ ຍັງຫຼາຍເນາະ ຍັງຫຼາຍ ເກັບໜ້ອຍດຽວ ເອົາໄວ້ໃຫ້ກະລອກກະແຕກິນ. ໂອເຄ ໄດ້ເວລາລ່າກັນແລ້ວພີ່ນ້ອງເອີຍ. ເຮົາຊິລ່າໂຕຮອກໂຕກະແຕນະ. ອໍ ໂອເຄທຸກຄົນ ດຽວຊິຖ້າເອົາກະຮອກກະແຕຈັກສອງສາມໂຕກ່ອນ ເອົາໄປກິນຢູ່ບ້ານເນາະ. ດຽວລຸ້ນນຳກັນວ່າຊິໄດ້ບໍ່. ກະແຕ ກະແຕ ກະໄນ ກະໄນ ນີ້ທຸກຄົນເຫັນບໍ່? ບໍ່ວ່າກັນເດີ ອະນຸຍາດພີ່ນ້ອງເອີຍ. ເຮົາມາຕັ້ງແຕ່ 3 ໂມງແລງ ຕອນນີ້ກໍປະມານ 7 ໂມງແລງແລ້ວ ກໍໄດ້ເວລາກັບບ້ານກັນພີ່ນ້ອງເອີຍ. ນີ້ ພໍໄດ້ກິນພີ່ນ້ອງ. ໂອ້ ພໍໄດ້ກິນເດີ. ມາຄົນດຽວກໍເລີຍວ່າຕ້ອງໄດ້ກັບເນາະ ໄດ້ກັບເຊົ້າໜ້ອຍໜຶ່ງ. ຮູ້ສຶກວ່າມື້ນີ້ພາຍຸຈະເຂົ້າມາ ລົມແຮງພີ່ນ້ອງ ເຫັນບໍ່? ທີ່ເດີມ ສວນເຮົາ ໃກ້ສວນເຮົາ. ໂອເຄ ຊິກັບບ້ານກັນ. ນີ້ແຫຼະທຸກຄົນເອີຍນະ ວິຖີຊີວິດ ບໍ່ຫາກໍບໍ່ໄດ້ກິນ. ນີ້ ແຕ່ລະມື້ຕ້ອງໄດ້ຫາ ໄດ້ເຂົ້າພູເຂົ້າປ່າແບບນີ້ແຫຼະ. ເຮົາຊິອາໄສຊື້ກິນຢ່າງດຽວມັນກໍບໍ່ໄຫວ. ຕອນແລງແບບນີ້ເນາະ ຕອນຄ່ຳແບບນີ້ ຖ້າເຮົາຟ້າວ ຖ້າເຮົາຟ້າວ ມັນຊິມີໂຕບາງ ໂຕເງັນ ໂຕອີເຫັນເນາະ ມາກິນອີກຮອບໜຶ່ງກັບໜູຫວາຍ. ແຕ່ວ່າເຮົາຊິບໍ່ຟ້າວ ເພາະວ່າໄດ້ສອງໂຕເອົາໄປກິນ ແປວ່າກຸ້ມກິນແລ້ວເນາະ ມື້ນີ້ກັບມື້ອື່ນ. ຕົ້ນໂຕນີ້ ໂຕເຮົາຍິງ. ຕອນນີ້ກໍຮູ້ສຶກວ່າຈະມີໂຕມີຫຍັງກິນນີ້ແຫຼະ ໄດ້ຍິນສຽງໝາກເງາະເນາະ ເງາະຕົກຢູ່. ໂອເຄທຸກຄົນ ເຮົາຖ່າຍໃຫ້ທຸກຄົນໄດ້ເບິ່ງວິຖີຊີວິດແບບບ້ານໆເນາະ ໃຫ້ທຸກຄົນໄດ້ຮັບໄດ້ຊົມກັນ. ໃຜອັນມັກຄລິບແບບນີ້ກໍຢ່າລືມເນາະ ກົດໄລກົດຕິດຕາມຊ່ອງອາຄານ້ອຍໄວ້ ເວລາລົງຄລິບເຮົາຈະໄດ້ເຫັນ. ໂອເຄ ໄວ້ເຈີກັນໃນຄລິບໜ້າທຸກຄົນ. ມື້ນີ້ເຮົາໄດ້ເງາະໄດ້ນີ້. ໂອເຄ ສະບາຍດີ.